ສະບາຍດີ ມື້ນີ້ມາເກັບກາເຟເດີ ຈ້າງຫາຄົນເກັບ. ມື້ນີ້ມາເກັບຫຼາຍຄົນຢູ່. ມື້ນີ້ມາເກັບພວກແຮງງານໝູເດີ ແຮງງານກິນໝູ. ນີ້ໝາກບໍ່ງາມປານໃດ. ຜູ້ໃດສົນໃຈກາເຟກໍທັກໄດ້ເດີ ຮັບຊື້ໂລເທົ່າໃດເມັ້ນມາ. ຜູ້ໃດເກັບງາມເກັບດີຊິຈັບເຮັດເມຍ ຜູ້ໃດເກັບບໍ່ດີໄລ່ໜີຊັ້ນຕົວເນາະ. ອັນນີ້ກໍເມຍເຂົາເກັບກາເຟ ອັນນີ້ກໍຜົວເຂົາ ບໍ່ມີຄົນໂສດ. ໄດ້ຈັກຄຸອີ່ພໍ່ເອີຍ? ສອງ ສອງຄຸ. ໂອ້ ກາເຟໝາກງາມເດີພີ່ນ້ອງ. ນີ້ວິທີເກັບກໍງ່າຍໆ ຜູ້ໃດບໍ່ເຄີຍເກັບກໍອ້າຍຊິສອນເດີ ຮັບສອນມີແຕ່ຜູ້ຍິງ ອັນຜູ້ຊາຍກໍສອນໄດ້ ຜູ້ຊາຍກໍຊິໃຫ້ຜູ້ຍິງສອນເນາະ ຄັນມາເກັບຢູ່ສວນເຮົາ ເກັບຢູ່ສວນຄົນອື່ນອ້າຍກໍບໍ່ຮູ້ຄືກັນ. ອັນນີ້ກໍເວົ້າຫຍອກ. ເອົາ ຝາກຕິດຕາມຊ່ອງອ້າຍສິບສະຫວັນນີ້ເດີ ພີ່ນ້ອງຝັ່ງໄທຝັ່ງລາວ ບໍ່ວ່າຈະເປັນຕ່າງປະເທດ ຕິດຕາມ ຕິດຕາມ. ເວົ້າພາສາຫຍັງເດ້ພໍ່ເອີຍ? ພໍ່ສິບ ພໍ່ສິບ. ເຈົ້າ ສະບາຍດີ. ໄດ້ຈັກຄຸແຫຼະ? ເກັບ ນີ້ໝາກຫຼົ່ນ. ໄດ້ຈັກໝາກລະເອື້ອຍເອີຍ? ໂອ້ ຢ້ານກ້ອງ. ນີ້ເດີ ຜູ້ສາວກໍມີ ຜູ້ສາວກໍມີ ຜູ້ໃດຢາກມາຊ່ອຍກໍມາເດີ. ຢ່າອາຍ ຢ່າອາຍ ເກັບໂລດອີ່ຫຼ້າເອີຍ. ພຸ້ນນະ. ຜູ້ໃດຢາກເບິ່ງຜູ້ສາວງາມກໍມາກົດຕິດຕາມຊ່ອງອ້າຍເດີ ພີ່ FC ເອີຍ FC ອ້າຍບໍ່ມີກໍຊິເອີ້ນ FC ມາເກັບນຳເດີ. ນີ້ເອົາມາເພີ່ມ ເອົາ ຂີ້ເຕັມເລີຍນີ້ ສາວເກັບໄວ້ທຳໄມ?